ສະບາຍດີທ່ານຜູ້ຊົມ, ຄລິບນີ້ກໍຕ້ອງຂອບບຸນຂອບຄຸນນຳອ້າຍສົມພົງກັບເອື້ອຍແອນນີຈາກ USA ເນາະ, ເພິ່ນໄດ້ຝາກເງິນຜ່ານບ່າວກີແກ້ວມາຊື້ເຂົ້າ ແລ້ວກໍຊື້ອາຫານໃຫ້ພີ່ນ້ອງເຜົ່າຕອງເຫຼືອງເນາະ. ດຽວເຮົາຈະເຂົ້າໄປຊື້ກັນ. ເບິ່ງເອົາເຂົ້າໃຫ້ແດ່ 50 ໂລ. ຍົກໄປບໍ່ ຫຼືວ່າຈັ່ງໃດ? ເຈົ້າໜ້າທີ່ມາກ່ອນແທ້ ນີ້ ຢາກຝົນຕົກແທ້. ໂລເທົ່າໃດ? ເປົາໜຶ່ງເທົ່າໃດ? ເປົາໜຶ່ງນະ 750,000. 750,000 ພັນປາຍກວ່າບາດເນາະ. ຕ້ອງເອົາໄຂ່ນີ້ ແລ້ວກໍມີອີກຕື່ມຜູ້ໜຶ່ງເພິ່ນໃຫ້ຊື້ຂອງກິນ ເຮົາຊິຊື້ໄຂ່ເອົາເນາະ. ນັ້ນເພິ່ນບໍ່ປະສົງອອກນາມອີກຕື່ມ. ໄຂ່ນີ້ແຕະເທົ່າໃດ? ເພິ່ນຝາກມາໃຫ້ 500 ບາດ, 500 ບາດກໍ 6 5 30 7 4 ເອົາຫ້າແຕະເລີຍຊະ. ຖືກ 600 ປາຍບາດ, ແຕ່ວ່າເຮົາໂປະໃສ່ຕື່ມເອົາ. ທາງເພິ່ນຢູ່ໄຕ້ຫວັນນີ້ນະ. ຈັກແຕະນີ້ນະ? ຫ້າ. ຫ້ານີ້? ໂອ້ໂຫ ໄດ້ຕັງໜຶ່ງເລີຍ. ໂອເຄ ຫ້າແຕະ. ປາດຸກເອົາເທົ່າໃດ? ປາດຸກໂລເທົ່າໃດ? 50. ແລ້ວກໍ 50. 50 ເອົາ 10 ໂລກະ 500,000 ເນາະ. ເບິ່ງເພິ່ນຝາກມາໃຫ້. ເຂົ້ານີ້ເທົ່າໃດເລາະ? ລົບກັນກ່ອນເນາະ ໃຫ້ມັນພໍດີເພິ່ນ. ເຂົ້າ 750,000. 750,000 ບວກໃສ່ອັນນີ້ນີ້ ບວກ 75 ເປັນ 1,100,000. 1,100,000. ບວກອີກ ຄັນເອົາປາດຸກ 10 ໂລເນາະ 500,000. ເອົາປາດຸກເອົາ 1,600,000. ເອີ ເອົາ ພໍດີຊັ້ນນະ. ປາດຸກຕື່ມ 10 ໂລ. ເພິ່ນເອົາປາດຸກເອົາຊະເນາະ ເອົາກິນພໍດີເປັນຊ່ອງ. ເພິ່ນຝາກມາໃຫ້ກະ 100 ຫຼຽນເນາະ. ອ້າຍສົມພົງເພິ່ນຝາກມາໃຫ້ເນາະ 200 ຫຼຽນ ແລ້ວກໍໃຫ້ບ່າວແກ້ວ 100 ໜຶ່ງ ແລ້ວເພິ່ນກໍໃຫ້ບ່າວແກ້ວຊື້ເຄື່ອງເຂົາເຈົ້າອີກຕື່ມ 100 ຫຼຽນ. ອ້າຍສົມພົງກັບເອື້ອຍແອນນີເນາະ ເຊິ່ງເປັນຄົນລາວໄປອາໄສຢູ່ອາເມລິກາເນາະ. ເຫຼືອເງິນປະມານ 2 ລ້ານ ເປັນເງິນກີບກະ 2 ລ້ານປາຍເນາະ ຕໍ່ 100 ຫຼຽນ. ເຮົາກໍອີກຊື້ເຂົ້າໄດ້ 50 ໂລ ປາດຸກຕື່ມ 10 ໂລ ໄຂ່ແດ່ ແລ້ວກໍອີກຊື້ ເບິ່ງເອົານ້ຳຕານເດີ ນ້ຳຕານ ຊື້ເຄື່ອງໃສ່ ໃສ່ກັນໃຫ້ເຂົາເຈົ້ານີ້ ປາດຸກ 10 ໂລ. ໂອ້ ເຂົາເຈົ້າມັກກິນປາດຸກເນາະ ເຂົາເຈົ້າຊື້ປາດຸກ. ນີ້ ເມື່ອກີ້ກໍແວ່ຊື້ຊີ້ນໃຫ້ເຂົາເຈົ້າແດ່ລະເນາະ ຊີ້ນໃຫ້ກິນນຳແດ່ ຊື້ປາດຸກແດ່ ຊື້ນີ້ແດ່ ແລ້ວກໍມີເພິ່ນອີກຕື່ມ ຜູ້ໃຫຍ່ໃຈດີອີກຕື່ມຜູ້ໜຶ່ງ ເພິ່ນຝາກເງິນມາໃຫ້ບ່າວສົງຕື່ມ ກັບອັນນັ້ນ ຜູ້ລະ 500 ບາດເນາະ ແລ້ວກໍເພິ່ນຝາກຊື້ຂອງຢູ່ຂອງກິນໃຫ້ຕື່ມ 500 ບາດ. ບ່າວແກ້ວກໍໄດ້ຊື້ໄຂ່ໄປແລ້ວ ໄຂ່ກໍປະມານໄດ້ສີ່ແຕະເນາະ ແລ້ວກໍເອົາເງິນຂອງອ້າຍສົມພົງກັບເອື້ອຍແອນນີ ໃຫ້ມັນໄດ້ຄົບກັນ ເບິ່ງ ເອີ ບໍ່ພໍສ່ຳ ບໍ່ພໍສ່ຳຕິ ວາງດູແດ່. ໃສ່ໝົດແລ້ວກໍແລ້ວແຫຼະ ເສຍດາຍມັນ ມັນຊິຕາຍຫິມລະ ມັນບໍ່ມີໝູ່ເດ້. ໂລກັບ 2 ຂີດ. ເອີ ເອົາ 10 ໂລກັບ 2 ຂີດ. ເພື່ອ ນີ້ເອົາເງິນມາໃຫ້ເຈ້ຫຼ້າແລ້ວເດ້ມື້ນີ້. ເອົານ້ຳຕານຖົງໜຶ່ງ. ນ້ຳຕານກິໂລນະ? ບໍ່ ເອົາຖົງນ້ອຍກໍໄດ້. ເຖິງເຄິ່ງໂລມີບໍ່? ມີ. ເອົາກັບຫຍັງເດ້? ເອີ ນັ້ນລະ ເອົາອັນນີ້ເດີ ນ້ຳ ເອົານີ້ ອັນນີ້ນີ້ນະ. ຢາສູບ. ເອີ ມີບໍ່ໂຕອັນນັ້ນນະ? ເອີ ເຮັດນະ. ຊື້ນ້ຳຕານເດ້ ອາສຕິກ ອັນນີ້ເພິ່ນຈັກສັ່ງອາສຕິກ. ກັບຫຍັງເດ້? ຂະໜົມ ມີຂະໜົມແນວໃດເດ້? ຊື້ໃຫ້ບຸນຫຼອດ ຂະໜົມບຸນຫຼອດໜ້ອຍເນຍ. ນີ້ເພິ່ນບໍ່ມັກຕິນັ້ນ. ອັນແນວນີ້ນີ້ເດ້ ອັນນີ້ນີ້ເທົ່າໃດ? ແຂງເລີຍນະ. ເອີ ມັນເປັນຝຣັ່ງ ເອີ ບໍ່ໄດ້ແຂງນະ ມັນມີນ້ຳກິນ 11 ຕໍ່ 15,000. ເອົາອັນນີ້ ເອົາອັນນີ້ ເອົາຖົງນີ້ໃສ່ ເອົາຊະ. ໂອ້ຍ ຕົກໄປແລ້ວ. ເອົານີ້ ສີອື່ນບໍ່ມີນີ້ ມີແຕ່ສີນີ້ຫວາ? ແມ່ນ ໜ້າຈະສີຊັອກໂກແລັດ. ເອົາຊະກ່ອນ ເອົາ ລວມເງິນປະເນຍ? ບວກ ອັນນີ້ 45 ບວກອັນນີ້ 15 ບວກອັນນີ້ 45 ແສນກັບເຈັດ ລ້ານ 1,750,000. ເອີ ເອົາອັນນີ້ຕື່ມອັນໜຶ່ງ ບວກຕື່ມ ຢູ່ໃນໝົດ ໝົດເລີຍ. ອັນດຽວ ເອີ ອັນດຽວ ເກັບເອົາຢູ່ນີ້ 12 ເອີ ເອົາໄໝ? 45 1,750,000. 1,750,000 ເນາະ. ອ່ະ ດຽວເຮົາຈ່າຍເງິນກ່ອນ 1,750,000. 92. ຖືວ່າຄລິບນີ້ກໍຕ້ອງຂອບບຸນຂອບຄຸນນຳອ້າຍສົມປອງ ແລະ ເອື້ອຍແອນນີ ທີ່ເປັນຄົນລາວຢູ່ອາໄສອາເມລິກາເນາະ. ຂ້າຊັ້ນກໍຂໍໃຫ້ເອື້ອຍ ແລະ ອ້າຍນັ້ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ໂອເຄ ເຮົາກໍຈ່າຍເງິນເປັນທີ່ຮຽບຮ້ອຍ. ດຽວເບິ່ງເປັນຢາຂ້າມົດວັນນີ້ເນຍ ຊື້ຢາຂີດມົດຂຶ້ນກ່ອນ. ເອົາສອງຫຼອດ 5,000 ເດີ. ໂດຍ ເອົາຈັກຫຼອດ? ເອົາສີ່ຫຼອດ 10,000 ໄປຢາຍໃຫ້ນຳຫຼັງ ເຂົາມົດຫຼາຍ. ແມ່ນລະຫວາ? ຄິດເອົາ. 10,000 ສະເພາະໃຫ້ໝົດ. ມັນນ້ອຍເນຍ ຫົກ ແປດ 10 ໂອ້ ເຕີມນ້ຳມັນລົດເນຍ ໄດ້ເງິນເທົ່ານີ້ແລ້ວເດ້ເນຍ 50 70 80 90 ແສນໜຶ່ງ. ວ່າອ້າຍຊິເອົາລົດຈັກເຂົາກ່ອນ ແລ້ວປານນັ້ນລະອອກມາເອົາເຄື່ອງ. ບໍ່ ອີກຖ້າເອົາໄປພ້ອມເລີຍ. ເອີ ເອົາຂ້າງໜ້າເບິ່ງກ່ອນ. ນົກຢູ່ຫັ້ນບໍ່ເນາະ? ລອງໂທຫາສາວນົກດູ ເຂົາຈະບໍ່ມີເບີສາວນົກ. ວ່າບໍ່ມີຄືກັນ ເບີສາວນົກກໍໄດ້. ຕິດຕໍ່ເພິ່ນນຳກ່ອນ ເອົາຮັບເອົາເຄື່ອງ. ເອີ ຊື້ອັນນີ້ຕື່ມກ່ອນເນາະ ໃຫ້ມັນພໍດີຄົບເງິນໃຫ້ເພິ່ນ. ນີ້ເອົາດະ ຖົງໜຶ່ງ ໄປໃຫ້ເຂົາແຖມ. ອັນນີ້ອັນ 10,000 ນີ້. ໂດຍ. ໄປກໍເທົ່ານີ້. ເອົາເທົ່າອັນນີ້ນະ 65 ເອົາໃບເຂົາ ເຂົາໃບ. ເພິ່ນເອົາໃຫ້ລາວຈ່າຍໝົດເງິນນະ ຈ່າຍໃຫ້ມັນຄົບຕາມຈຸດປະສົງຂອງເພິ່ນເນາະ. ມີເພິ່ນປອງເພິ່ນ ມັນກິນກໍໄດ້ແລ້ວ ໄດ້ໄຂ່ ໄດ້ປາດຸກ 10 ໂລ ໄຂ່ຫ້າແຕະແລ້ວນະເນາະ ໜ້າຈະໂອເຄລະ. ໂອ້ ພໍດີບຸນນຳມາຮັບ ສະບາຍດີ. ໂອ້ ບ່າວເຟືອງກໍມາຮັບ. ເອົາ ມາ ເອົາ ໂອ້ ໃສ່ເສື້ອຂອງເສັ້ນໃຫຍ່ແທ້. ປອມ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ເອົາມາໄວ້ເນາະ ກໍເລີຍອັນນັ້ນ ນັດອັນເຈົ້າຂອງລົດຈົກມາເບິ່ງວຽກ ເມື່ອກີ້ບໍ່ໄດ້ຮັບສາຍ ອ້າຍ ຂໍໂທດຫຼາຍໆ. ໂອ້ ບໍ່ເປັນຫຍັງ ພໍດີອັນນ່າ ຜູ້ໃຫຍ່ໃຈດີຄືອ້າຍສົມພົງກັບເອື້ອຍແອນນີ ເພິ່ນຢູ່ທາງອາເມລິກາພຸ້ນແຫຼະເນາະ ຝາກມາໃຫ້. ເປັນຄົນລາວແຫຼະ ຄົນລາວ ແຕ່ໄປຢູ່ອາເມລິກາໄດ້ຮອດ 44 ປີແລ້ວແຫຼະ. ຂອບໃຈອ້າຍເອື້ອຍທັງຫຼາຍເນາະ ທີ່ວ່າໄດ້ສົ່ງເງິນສົ່ງຄຳມາຊື້ເຂົ້າຊື້ນ້ຳໃຫ້ເຜົ່າທອງເຫຼືອງ. ນ້ອງນຸ່ງກະດີອົກດີໃຈເນາະ ທີ່ໄດ້ມີທັງອ້າຍທັງເອື້ອຍໄດ້ມອງເຫັນໃນການຊ່ວຍເຫຼືອຂອງທີມງານຂອງພວກເຮົາ ໂດຍສະເພາະຄືຄັ້ງນີ້ກະຍື່ນມືໃຫ້ທາງອ້າຍກີແກ້ວເປັນສະພານບຸນໃຫ້ເນາະ. ຕອນນີ້ມາຮອດມາເຖິງແລ້ວເດີ ທາງອ້າຍເອື້ອຍເນາະ ຂອບໃຈຫຼາຍ ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ. ຈະມີແຕ່ວ່າເຮົາເກັບເຄື່ອງກໍເລີຍ ເພາະໄດ້ຊື້ໄວ້ແລ້ວ ເຮົາໄດ້ຊື້ໄຂ່ຊື້ຫຍັງມາແດ່ ແລ້ວກະອີກຕື່ມທ່ານໜຶ່ງກໍຄືຜູ້ໃຫຍ່ໃຈບຸນ ເພິ່ນບໍ່ໃຫ້ປະສົງອອກນາມ. ອໍ ແມ່ນບໍ່? ຝາກ 500 ບາດມາໃຫ້ອັນນ່າ ຝາກມາ 1,000 ບາດ ໃຫ້ອັນນ່າ ບ່າວເຟືອງກັບບ່າວຊົງ ຜູ້ລະ 500 ແລ້ວອີກ 500 ນະ ຊື້ຂອງກິນ ແລ້ວກໍໄດ້ຊື້ໄຂ່ຫັ້ນ. ຂອບໃຈອີກຄັ້ງອີກທີເດີ ດຽວເພິ່ນລາວຊິມອບໃຫ້ ມີຄລິບຕໍ່ໄປ. ເພິ່ນຢູ່ໄຕ້ຫວັນ ແຕ່ວ່າບໍ່ໃຫ້ອອກນາມວ່າຊັ້ນ ເພິ່ນວ່າ. ອໍ ໂດຍໆ ຂອບໃຈທີ່ຍັງມີໂອກາດ ພິ່ນທຳບຸນ ແຕ່ວ່າເພິ່ນບໍ່ປະສົງອອກນາມ. ແຕ່ວ່າເພິ່ນກໍມາສ່ອງເບິ່ງພວກເຮົາ ຂໍໃຫ້ຢູ່ນຳລູກນຳຫຼານ ຢູ່ນຳທີມງານຂອງພວກເຮົາຕະຫຼອດໄປເດີ ທາງຜູ້ໃຫຍ່ໃຈບຸນຢູ່ທາງໄຕ້ຫວັນເນາະ. ແລ້ວກໍເຄື່ອງຫັ້ນກໍແມ່ນເອື້ອຍວີນັ້ນນະ ປ້າວີຄືເກົ່າ ບໍ່ຖິ້ມບໍ່ປະ. ຄືເກົ່າ ຂອບໃຈເອື້ອຍເດີ ຂອບໃຈເອື້ອຍຄືເກົ່າ. ເດັດ ຕົວນີ້ນີ້ ມາແລ້ວ ມາສະທ້າຍລົດນີ້ ມາແລ້ວຕົກ ຕົກກໍໄດ້ປ່ຽນແຜນໃໝ່. ທາງລົດ ອັນນີ້ເປັນຂອງກິນ ແລ້ວກໍນົມບຸນຫຼອດ. ແລ້ວກໍເຮົາກໍໄດ້ແມັກແລ້ວ ໄປ ຂົນເຄື່ອງຂຶ້ນເຂົ້າ. ເຂົ້າໜ້າກໍດີ ຝົນເຂົ້າເດ້ ໄດ້ປາດຸກ 10 ໂລຫັ້ນນະ. ເພາະວ່ານ້ອງຍັງຊິນັ້ນ ຍັງຊິໄດ້ພາບ່າວເຟືອງໄປຊື້ເຄື່ອງໜ້ອຍໜຶ່ງກ່ອນເດີ. ແລ້ວອ້າຍໄປຖ້າຢູ່ເຮືອນເດີ. ເພາະວ່າ ອັນມີຜູ້ໃຫຍ່ໃຈບຸນເພິ່ນສົ່ງ ອັນພໍ່ບຸນຫຼາຍ ແລ້ວກໍແມ່ຟາມເພິ່ນສົ່ງເງິນມາ 100 ຫຼຽນພຸ້ນນະ. ໄປຊື້ໂທລະສັບເລີຍ. ແນ່ ໄດ້ໂທລະສັບແລ້ວເດ້. ໄດ້ຢູ່ 2 ລ້ານປາຍ. 2,450,000. ມີອັນຜູ້ໃຫຍ່ໃຈບຸນເພິ່ນຢູ່ທາງນະຄອນຫຼວງວຽງຈັນອີກ ເພິ່ນກໍສົ່ງມາສົມທົບ ສົມທົບນຳກັນກໍຖືກຢູ່ 300,000 ກີບ ບວກກັບອັນພໍ່ບຸນຫຼາຍ 100 ຫຼຽນເນາະ. ກໍຖືວ່າ ກໍໄດ້ລຸ້ນດີແລ້ວເດ້ ຄັນ 2 ລ້ານປາຍນະ. ແມ່ນແຫຼະ ລວມເງິນເດືອນເດືອນນີ້ໄດ້ 5 ລ້ານປາຍລະ. ເງິນເດືອນຕົ້ນທຶນ ເດ້ ແລ້ວກໍມາບວກໃສ່ຕື່ມມື້ນີ້ອີກຕື່ມ ອີກຕື່ມ 300,000 ອີກນະ. ມື້ນີ້ໄດ້ຕື່ມແລ້ວ. ໂອ້ຍ ເຫັນບໍ່ ເພິ່ນໃຫ້ລາງວັນຊົມເຊີຍຄົນຂະຫຍັນ. ຄັນຂະຫຍັນຢູ່ໃສບໍ່ອົດຕາຍວ່າເນາະ. ອັນນີ້ບໍ່ທີ່ວ່າເພິ່ນອັນຊື້ເຂົ້ານະ? ແມ່ນນະ ເປົາໃດ? ເອົາ ອັນນັ້ນເລີຍ. ເອີຍ ແຕ່ກີ້ຍົກຜູ້ດຽວເດ້ ດຽວນີ້ມີຜູ້ຍົກຊ່ວຍລະ. ເອົາ ນີ້ແຕ່ຫ້າສອງອ້າຍນ້ອງເຂົາເຈົ້ານີ້ແຫຼະຍົກໃຫ້. ຄືວ່າກຸມໄປຫຼາຍອາທິດເຕີບນີ້ນະ. ບ່າວເຟືອງເຫັນຄົນດຸໝັ່ນນະ ເພິ່ນກໍຊ່ວຍເຫຼືອ. ເອົາເຂົ້າບໍ່? ບ່າວເຟືອງນີ້ເປັນສ່ຽວກັບບ່າວແກ້ວເດ້ ລຸ້ນດຽວກັນເດ້. ນັ້ນແຫຼະ ສ່ຽວກັນ. ຖ້າອາຍຸລະ. ເອົ້າ ແລ້ວຜູ້ໜຶ່ງຄືວ່າຜູ້ໜຸ່ມ ຜູ້ໜຶ່ງຄືຜູ້ເຖົ້າເດ້. ເຮົາຜູ້ໜຸ່ມສຸມາຍົວະກັນນີ້ເດ້. ໄອ້ແກ້ວ ມັກໄປລູບອັນນ່າ ຄົນເຖົ້າ ຄືວ່າເຖົ້າໄວ. ບໍ່ແມ່ນ ຄົນເຮັດວຽກຂະຫຍັນຊື່ໆ ຕາກແດດຫຼາຍຊື່ໆ ມັນຕ່າງກັນ ເຮົາລະຢູ່. ເອົ້າ ເຄື່ອງຫຍັງນີ້ນະ? ເຄື່ອງຍັງຢູ່ເດ້. ແມ່ນໝົດອັນນັ້ນນະ. ໂອ້ ເບິ່ງເຮົາຊິຊອກບ່ອນຮຽນທຸກຄົນ. ນີ້ແມ່ນເຮົາພວກເຈົ້າໝົດໄດ໋ນີ້ນະ. ໂຕນີ້ນະ. ປາດຸກປາຫຍັງ ແຕ່ວ່າເອົາໄປໄວ້ຫັ້ນກ່ອນລະ. ອັນໂຕນີ້ຊິຍ້າຍຕ່າງຫາກ ອັນນີ້ແທ້ ອັນນີ້ແມ່ນໝົດ. ເອົາຂຶ້ນໃຫ້ເພິ່ນກ່ອນ ແລ້ວຄ່ອຍຊິໄປປັນໃຫ້ເອົາ ເພາະວ່າມີຜູ້ເຖົ້າ ປັນໃຫ້ຜູ້ເຖົ້າແດ່ ເພິ່ນແບ່ງໃຫ້ແດ່ ມີເຂົ້າຕົ້ມເຂົ້າໜົມ. ນີ້ກໍແມ່ນ ປາດຸກນີ້ກໍແມ່ນ. ໂອ້ ໄດ້ຫຼາກຫຼາຍເດ້. ແດ່ ເຫັນບໍ່ ປາດຸກກໍ 10 ໂລພຸ້ນນະ. ປາດໂທ້ ກຸ້ມຈັກມື້ໃຫ້ວະນີ້ ຊ້ຳຊິກິນລະບາດນີ້ນະ. ມູນຄ່າ 2 ລ້ານປາຍທັງໝົດທັງມວນ. ໄປແລ້ວ ສັ່ງສອນອັນນັ້ນເດີ. ສັ່ງສອນໃຜ? ສັ່ງສອນບ່າວໄລ່ເດ້ ຕີນສັ່ນມືຍາວເດ້ດຽວນີ້ນະ. ຫວາ? ໂອ້ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ຂະໂມຍໄປເລີຍ ຊ່ວຍກັນສັ່ງສອນລາວ. ເອົາ ສ້າງໃຫ້ລາວເປັນຄົນດີແຫຼະ. ບໍ່ດີອະ ບໍ່ດີ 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 ຄືເຂົາວ່າ. ເອົາ ຄ່ອຍບອກຄ່ອຍສອນກັນເອົາ. ເປັນຫຍັງດອກ ຄົນເຮົາບອກກັນໄດ້ຢູ່ດອກ. ແຕ່ເຮົາບອກພີ່ນ້ອງພໍຕົວເລື່ອງມາເປັນ 2-3 ປີກໍຍັງ. ແຕ່ບ່າວໄລ່ນີ້ກໍ ຄັ້ງນີ້ເປັນຄັ້ງທີໜຶ່ງ ຄັ້ງທີສອງ. ເປັນຫຍັງ? ເວົ້າເລື່ອງໃຫຍ່ໆແທ້ກໍຄັ້ງທີສອງ. ຄັ້ງນີ້ລະມັນ ຄັ້ງທີໜຶ່ງກໍວ່າເລື່ອງຂະໂມຍເງິນຊາວລີຫັ້ນເນາະ. ຄັ້ງທີສອງນີ້ກໍແມ່ນນີ້ແຫຼະ ທີ່ວ່ານ້ອງໄປວຽງແລ້ວກະແຈນ້ອງເນາະ. ນ້ອງໃສ່ແລ້ວນ້ອງບໍ່ໄດ້ຖອດລູກຫັ້ນນະ. ບໍ່ໄດ້ຖອດລູກແລ້ວ ບັດນີ້ລາວ ແກກໍແມ່ນມາເອົາກະແຈໄວ້ ແລ້ວກໍແມ່ນລອຍເຂົ້າໄປເອົາຂອງຢູ່ໃນຕະຫຼອດເລີຍ ໂດຍທີ່ບໍ່ບອກໃຜ. ໂອ້ຍ ໂອ້ ໄດ້ເອົາຫຍັງໄດ້ບໍ່? ມີເຄື່ອງເທົ່າທີ່ອັນຮູ້ແທ້ໆກໍແມ່ນຢາສູບຫັ້ນແຫຼະ ເພາະຢາສູບເຮົາຊື້ມາຕຸດໜຶ່ງເນາະ ແລ້ວມາຢາຍເຂົ້າປະມານສາມຊອງເນາະ ມື້ນັ້ນເນາະ. ແລ້ວບັດນີ້ພໍດີມີວຽກຫຼາຍ ລາວບໍ່ທັນຢາຍນະ ແລ້ວບັດນີ້ລາວກໍວ່າບໍ່ໄດ້ເອົາ ເອົາແຕ່ຢາສູບຊອງດຽວນະ. ແລ້ວນາງລີລາວໄປຟ້ອງ ຕົວະອ້າຍ ສູບບໍ່ໜຶ່ງໝົດ ເຂົ້າໄປເອົາເຄື່ອງອີກ ສູບບໍ່ໜຶ່ງໝົດ ເຂົ້າເຮືອນອ້າຍອີກ. ແລ້ວລາວບອກ ອັນນີ້ບໍ່ເຫັນແທ້ ບໍ່ຮູ້ແທ້. ແລ້ວບັດນີ້ອ້າຍນີ້ນະມາບອກວ່າ ເອົ້າ ແມ່ນແທ້ກໍ ກໍເລີຍອັນຄືຄວາມຊາວລີວ່າແຫຼະ ກໍເລີຍເຂົ້າໄປຄົ້ນ ເອີ ໄປຄົ້ນນີ້ນະ ເຂົາວ່າ ບໍ່ ນ້ອງໄປເທື່ອດຽວ ແລ້ວເຈົ້າໄປເອົາຫຍັງແດ່? ຢາສູບຊອງດຽວອ້າຍ. ບັດນີ້ນ້ອງຈັບຂຶ້ນມາ ຢາສູບນ້ອງຊື້ເນາະ ເຫຼືອແຕ່ສອງຊອງ. ນ້ອງລາວບອກວ່າ ເອົາ ວ່າດີໆ ດຽວນີ້ຢາສູບຕຸດໜຶ່ງເຫຼືອແຕ່ສອງຊອງ ພຸ້ນລະເອົາ ບໍ່ປາກຈັກຄວາມເລີຍ. ນີ້ຊິໄປເອົາແຕ່ຢາສູບມາເນາະ. ຢາສູບກະບໍ່ຮູ້ຈະເອົາຫຍັງແຫຼະ ແຕ່ແທ້ຈິງແລ້ວມັນບໍ່ນານແລ້ວ ເຮົາບໍ່ໄດ້ຮັບອະນຸຍາດນະ. ເຮືອນຂອງເຮົາ ບ່ອນນອນຂອງເຮົານະ ເຂົາໄປຂົນເຮັດຫຍັງ. ໂອ້ ຕາຍ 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 ມັນກໍວ່າ ແຕ່ວ່າມັນບໍ່ຄວນເອົາຫັ້ນແຫຼະ ທາງທີ່ດີນະ ແຕ່ວ່າມັນຫ່ຽວຢາສູບແຮງຫັ້ນເນາະ. ບໍ່ ມັນກໍຈັກຈັ່ງໃດຫັ້ນແຫຼະເນາະ ຊ່າງຊິວ່າ ຄົນເຮັດນະ ສອງສາມຄັ້ງແລ້ວເດ້. ຢ່າລະ ເຕືອນເອົາເລັກໆນ້ອຍໆ ຊິດອກ. ຄັ້ງທີສາມນີ້ມັນສ່ວນລວມນີ້ ພາກັນໄກ່ນີ້ບໍ່ບອກກັນ. ອັນນີ້ກໍມັນແຫຼະ ເຮົາກູເນາະ. ແຕ່ອັນນີ້ກໍຢ່າງ ເຮົາກຳລັງບອກ ເອົາໄວ້ເຂົາເຈົ້າກິນ. ສາລີ ສາລີ ສາລີກໍບອກ ສາລີ ກໍເວົ້າ ກໍບອກ ໂອ້ ເພິ່ນວ່າ ຄັນຂ້າໄກ່ນີ້ບໍ່ຕ້ອງບອກອ້າຍນຳເດ້ ອ້າຍນຳຕາອ້າວ ແຮງຜິດໂອ ຕົວນີ້ເນາະ ຢາກກິນກໍເອົາຕິ ແມ່ນ ເຮົາກໍ ອຽນຫຍັງເນາະ ກໍລ້ຽງໄວ້ໃຫ້ກິນຫັ້ນແຫຼະ ແຕ່ກໍບອກກັນຊື່ໆ ໃຫ້ມັນຮູ້ໄວ້ ເພາະເຮົາ ຂອງກິນພາກັນປົກໄວ້ ມື້ນັ້ນນະ ມີຄວັນກັບແກ້ເນາະ ລາວບໍ່ກິນເນາະ. ກັບແກ້ ກັບແກ້ ເຂົາເຈົ້າປ້ອມໄມ້ລຳໄດເດ້ເນາະ ເຂົາ ມາກິນຫວາ ເຂົາມາຄົວກັບແກ້ຫັ້ນເດ້ ເຂົາກິນ ມີເອົາໄກ່ຫັ້ນແດ່ ແລ້ວນ້ອງ ແລ້ວເຂົາເອີ້ນກິນເຂົ້າ ກິນເຂົ້າເດີ ຊີ້ນະ ແລ້ວກໍນ້ອງກໍຖາມວ່າ ມີຫຍັງກິນແດ່? ແລ້ວອັນນີ້ກໍບໍ່ບອກ ເພາະວ່າມີແຕ່ອົບກັບແກ້ນີ້ ໂອ້ ກິນຊະ ຄັນອົບກັບແກ້ບໍ່ກິນດອກ ແລ້ວມັນໄປຖ່າຍຄລິບຮອດແລ້ວກໍຈຶ່ງເປັນສະຫຼົມສະແຫຼມຫົວ ເອົ້າ ມານອນນີ້ ເອົາ ຍອມມີເປັນຊີ້ນອັນ ຄືວ່າບໍ່ແມ່ນຊີ້ນກັບແກ້ນີ້ ມັນຊີ້ນມັນຫຍັງນີ້ ຈັບມາເບິ່ງ ປາດ ຮູ້ເລີຍ ຈຶ່ງຖາມວ່າມັນຜູ້ໃດພາກັນເຮັດແນວນີ້ນະ ແລ້ວຈຶ່ງມັນສາວລີກໍບອກ ທີນີ້ກໍຈຶ່ງຫາກໍບອກ ໂອ້ ບໍ່ໄດ້ເດ້ ໄປພ້ອມໂຈນໄດ໋ ບໍ່ ບໍ່ເນາະ ໂອ້ ບໍ່ຮູ້ໃສ ກິນຈົນອີ່ມແລ້ວ ກິນຈົນອີ່ມແລ້ວ ອີ່ຫຼີກັບເຮົານີ້ ຢ່າເວົ້າ ເວົ້າ ໂອ້ຍ ສະແດງວ່າແກຫົວກັນແດ່ໜ້ອຍໜຶ່ງຫັ້ນແຫຼະ ອີ່ຫຼີກໍບໍ່ເຫັນດີ ເຮົາກໍບໍ່ເຫັນດີ ແບບສອງຄົນວ່າ ສອງຄົນວ່າ ບອກອ້າຍມັນນຳເລີຍ ຄັນບອກມັນບໍ່ດີເດ້ ຈະລັກຂ້ານີ້ ຄວາມໂຈນກໍ ເຮົາກໍຍັງເວົ້າໃຫ້ຟັງເດ້ ເອົາບອກອີ່ຫຼີໄປເວົ້າກ່ອນ ອີ່ຫຼີກໍບໍ່ໄຫວ ແຕ່ມາວຽກກໍບໍ່ການ ງານກໍບໍ່ເຮັດ ມັນຍັງນັ່ງຖ້າກິນຢ່າງດຽວ ບໍ່ໄດ້ ເພາະວ່າມື້ໜ້າບໍ່ຕ້ອງເຮັດໄດ້ ອັນນີ້ມັນບໍ່ດີໄດ້ ມີແຕ່ວ່າຍັງຢາກໄດ້ຫຍັງບອກ ຫຍັງກໍບອກເອົາ ບໍ່ເຮັດນັ້ນແຫຼະ ເລື່ອງອັນນີ້ມັນກໍແມ່ນເຮົາພວກເຈົ້ານີ້ແຫຼະ ຕ່າງແຕ່ວ່າເຮົາໄດ້ບອກໄດ້ນັ້ນກັນ ເຮົາຢາກຮູ້ຈຳນວນເນາະ ຜູ້ໜຶ່ງວ່າບັດເສຍແບບບໍ່ຮູ້ກຳຮູ້ໝໍ ຜູ້ໜຶ່ງກໍວ່າຕູ້ໂຈນມາລັກ ທີ່ຈິງບໍ່ແມ່ນເດ້ ເອົາກັນເອງຫັ້ນນະ ຄັນເຮົາບອກ ຜູ້ເພິ່ນຊ່ວຍມາເພິ່ນກໍເອົາຝາກໃຫ້ເຮົາເປັນຜູ້ດູແລເດ້ ຄັນກິນມີປະໂຫຍດເຮົາກໍບໍ່ວ່າເນາະ ກໍລ້ຽງໄວ້ກິນຫັ້ນແຫຼະ ແຕ່ວ່າໃຫ້ມັນຮູ້ກັນ ຢ່າຜູ້ໜຶ່ງບັດເສຍມາ ເຮົາກໍອີ່ບໍ່ຮູ້ວ່າໄກ່ເສຍໄກ່ຫຍັງຫັ້ນໂອ ເອົາຜູ້ໜຶ່ງເອົາຢູ່ໄປຢູ່ມາເຫຼືອໜ້ອຍໂຕ ເຮົາບໍ່ຮູ້ ຄັນກິນແລ້ວກໍບໍ່ເປັນຫຍັງ ຄັນບອກກັນ ກິນຕອນທີ່ອັນເຮົາເຮັດວຽກນີ້ເນາະ ກໍບອກວ່າອັນນີ້ນອນໝົດມື້ເນາະ ຜັກມີກໍຜັກກະຫຼາຍ ບໍ່ຜັກກໍໄປຊອກ ແລ່ມາຈົນຄ່ຳແລ້ວຜັກນະເຮັດກິນລະຫຼານ ບໍ່ໄດ້ ຄັນຊັ້ນນີ້ພວກເຈົ້າກໍຕ້ອງພາກັນໄປຊອກແດ່ເນາະ ບໍ່ເຮັດວຽກຫຍັງເດ້ຫັ້ນນະ ອັນນີ້ຢູ່ສ່ຳແຮງສ່ຳບໍ່ບອກຫັ້ນນະ ກໍເລີຍວ່າ ໂອ້ ບໍ່ໄດ້ແລ້ວ ຈະໄດ້ເອີ້ນໄປຜູ້ກ່ຽວໄດ້ເວົ້າຫຼາຍຢ່າງ ບອກໄວ້ນະ ເພາະວ່າເຮົາຢູ່ນຳກັນຫຼາຍຄົນ ເຮົາຕ້ອງມີລະບຽບ ມີກົດມີເກນຄັກແນ່ ບໍ່ແມ່ນເຮັດຕາມໃຈໄດ້ໝົດໄດ໋ ຫຼາຍຄົນຢູ່ນຳກັນເດ້ ອັນໃດເປັນອັນລວມ ອັນໃດເປັນອັນສະເພາະ ອັນໃດທີ່ຄວນເຮັດ ອັນໃດທີ່ຄວນບອກກັນ ບໍ່ແມ່ນເຮັດລຳພັງໄປໝົດໄດ໋ ອັນໃດຄວນເອົາ ບໍ່ຄວນເອົາ ບໍ່ແມ່ນເຮັດຫຍັງຊິຂອງເພິ່ນ ຈະເອົາເຂົ້າໄປຂອງໂຕມັນກໍບໍ່ໄດ້ເດ້ ອັນບໍ່ຂອງໂຕລະບໍ່ເອົານະ ຄັນຊິເອົາກໍຂໍໃຫ້ມັນໄດ້ຮັບອະນຸຍາດກ່ອນ ແລ້ວຄ່ອຍເອົາ ຢາຊອກຢາສູບຄືກັນ ບໍ່ແມ່ນຢູ່ໃສເຮັດກັນໄປໝົດ ນີ້ກໍບໍ່ແມ່ນປະຈານ ເວົ້າຄວາມຈິງ ເພາະວ່າເຮົາທີມງານດຽວກັນເນາະ ເວົ້າຄວາມຈິງເລີຍ ແລ້ວກໍບໍ່ແມ່ນວ່າສິ່ງທີ່ເຮົາເວົ້າວ່າກໍບໍ່ນອກເໜືອຄວາມຈິງ ກໍຄືຄວາມຈິງ ແຕ່ເຮົາກໍ ມັນເປັນເກີນແລ້ວ ເຮົາກໍພະຍາຍາມບອກສອນເຂົາເຈົ້າຕື່ມເອົາ ມັນກໍຄ່ອຍໆສອນໄປຕື່ມ ກໍບໍ່ ສອນໃຜໄວ້ນຳກ້າວບໍ່ໄດ້ຕິ ເອົາ ຄ່ອຍຕັກເຕືອນກັນຕໍ່ ໄປ ວັນນີ້ເຮົາກໍຊິ ນ້ອງກໍຊິໄປນັ້ນປະ ໄປຊື້ ຊິພາເພິ່ນໄປຊື້ນີ້ກ່ອນ ແລ້ວຊິໄດ້ມາຮອດນຳຫຼັງເດີ ໄປໄດ້ກໍນອນທີ່ມື້ນີ້ ໂອເຄ ລາວມີອັນຊີ້ນຢູ່ຫັ້ນ ໃຫ້ນ້ອງນົກເຮັດຫວາ ຫຼືໃດ ອໍ ຫັ້ນ ເບິ່ງ ນ້ອງນົກເຮັດເປັນຢູ່ບໍ່? ຖ້າບໍ່ເປັນກໍໃຫ້ນ້ອງມາເຮັດກໍໄດ້ ຕອນຊ່ວຍກັນ ໃຫ້ພັນກິນເຂົ້າຊ່ວຍຊະດອກ ບໍ່ດົນຕີໄປນະ ໂອ້ ບໍ່ດົນ ໂອ້ ໃຫ້ນ້ອງນົກຊ່ອຍເລີຍ ຊ່ອຍເລີຍ ລາວຊ່ອຍດອກ ເຮັດຫຍັງກິນເຫຼາະ? ເຮັດຊ່ອຍເອົາ ຊ່ອຍກັບຕົ້ມ ໂອເຄ ອັນນັ້ນນະ ໄອ້ເດີ ໂອເຄ ໄປ ທຸກຄົນ ດຽວເຮົາເດີນທາງຊິເຂົ້າໄປໜ້າຕໍ່ເນາະ ໄດ້ເຄື່ອງໄປແລ້ວເນາະ ສຳລັບຄລິບນີ້ກໍຕ້ອງຂອບຄຸນນຳອ້າຍສົມພົງກັບເອື້ອຍແອນນີຫຼາຍໆເນາະ ເພິ່ນກໍໄດ້ຝາກເງິນມາໃຫ້ບ່າວພີແກ້ວຈຳນວນ 100 ຫຼຽນ ໄດ້ຊ່ອຍຊື້ເຂົ້າ ປາດຸກແດ່ ໄຂ່ແດ່ ໄຂ່ກໍເປັນຂອງເພິ່ນຢູ່ໄຕ້ຫວັນ ເພິ່ນກໍບໍ່ໃຫ້ອອກນາມເນາະ ແຕ່ວ່າໂປະໃສ່ກັນແດ່ຫຼາຍອັນເນາະ ກໍເປັນ 2 ລ້ານກວ່ານີ້ແຫຼະເນາະ ກໍຊື້ເຄື່ອງຄົບໝົດແຫຼະເນາະ ຂໍຂອບຄຸນຂອບຄຸນນຳ ອ້າຍສົມພົງ ແລະ ເອື້ອຍແອນນີຫຼາຍໆ ແກ້ວກໍຂໍຂອບຄຸນຂອບຄຸນແທນພີ່ນ້ອງເຂົາເຈົ້າ ຂໍໃຫ້ອ້າຍນັ້ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ສຳລັບຄລິບນີ້ກໍຖືວ່າເຮົາຈະໄດ້ເດີນທາງເຂົ້າໄປຫາພີ່ນ້ອງເຜົ່າຕອງເຫຼືອງແລ້ວເນາະ ຕໍ່ໄປກໍຊິໄດ້ລາກັນໄປພຽງເທົ່ານີ້ທຸກຄົນເນາະ. ເອົາ ພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.